ໂອ້ ເຈົ້າ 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 ພີ່ນ້ອງເອີຍເນາະ. ເອົາເນາະ ກ່ອນອື່ນພີ່ນ້ອງເອີຍ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ໂອ້ຍ ເນາະ ມັນໂດດ ມັນຢາກລຳບາກສ້າງແດ່ໜ້ອຍໜຶ່ງແຫຼະ ບາດນີ້ພີ່ນ້ອງເອີຍ. ມັນບໍ່ເຂົ້າຊ່າງເຮືອນຄົວນີ້. ເອີ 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 ເຮັດແຕ່ປູເບິ່ງເຂົາສັບໄປສັບຫ້າງໂຕນີ້ຫ້າງໂຕນັ້ນ ມັນ ເອີ ໃຊ່ ມັນແບບວ່າ ມັນບໍ່ພຽງເນາະ ບໍ່ພຽງ ບໍ່ນັ້ນເລີຍນະ. ໂອ້ ອັນໄຟມາ ອັນປະມານຈັກໂມງອ້າຍ? ໄຟມາບໍ່? ແມ່ນ ອັນເພິ່ນ ນ້ອງຫົວບອກຕັ້ງແຕ່ມື້ວານນີ້ພຸ້ນ ເພິ່ນວ່າລົດເພິ່ນນ້ຳມັນເບິດ ລົດເກັງເພິ່ນ ກໍເລີຍຍູ້ມັນນ້ຳບໍ່ໄດ້ມື້ວານ. ອຶບ ໂອ້ຍ ພີ່ນ້ອງເອີຍເນາະ ຮຽບຮ້ອຍເບິດເດີພີ່ນ້ອງເອີຍ ໄວປານໂກຫົກເລີຍເນາະ. ຂໍແຄ່ມີພື້ນ ລະວັງເດີຕະປູເດັກນ້ອຍ. ໂອ້ ເບິ່ງເດີ ເບິ່ງເດີ ອຶບ ອູ້ ຕະປູເດີລູກ ເບິ່ງແດ່ ຂະຫຍະຢູ່ ລະວັງເດີ ລະວັງເດີ. ສາຍຟືນສາຍໄຟລຸງຕຸງຕ້ວຍເດ້ພີ່ນ້ອງເນາະ ມື້ນີ້. ອັນຕັດນີ້ມັນປະມານເທົ່າໃດອ້າຍນີ້ ຕັດອອກນີ້? ເອີ ຊິແມ່ນໄດ້ ຊິຢ້ານໄດ້ປ່ຽນ ແມ່ນວ່າ ອັນນັ້ນນຳບໍ່ຈັກເນາະ ອັນວ່າໃບປະຕູ ເພາະວ່າໃບປະຕູ 180 ຜູ້ໃດຊື້ມາ. ເຈົ້າ. ອ່ະເນາະ ກະມື້ນີ້ມາອັບເດດມື້ທີສາມເນາະ. ຟືນໄຟມາບໍ່ ສາຍຝົນກໍໂປຍປາຍບາດ. ສະບາຍດີ. ໂອ້ ປະທານປ້ອງເພິ່ນກໍມາມື້ນີ້ພີ່ນ້ອງເອີຍ. ຈັ່ງພໍແລ້ວ ຝົນຈັ່ງຕົກ. ໂອ້ຍ ເຈົ້ານີ້ເນາະ ເຮັດໃຫ້ຝົນຟ້າຕົກກໍເປັນ. ພີ່ ເອົາ. ໂທ້ ອຶບ ໂອ້ຍ ພີ່ນ້ອງເອີຍ ໂທ້ເນາະ ຄອງແຕ່ຟືນແຕ່ໄຟມາ ແປັບດຽວພີ່ນ້ອງເອີຍ ຫຸ້ມຫໍ່. ໂອ້ໂທ້ ໂອ້ ເພິ່ນຊິມ້າງທາງນັ້ນບໍ່ບາດນີ້? ໂອ້ ເຈົ້າ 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 ພີ່ນ້ອງເອີຍເນາະ. ເອົາເນາະ ກ່ອນອື່ນພີ່ນ້ອງເອີຍ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ໂອ້ຍ ເກືອບຫົວໝາ. ເອີ ສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນກັບບ່າວຈັນອີກແລ້ວມື້ນີ້ພີ່ນ້ອງເອີຍເນາະ. ຕັດພາບບັນຍາກາດເຂົ້າມາທາງພີ້ ຫ້ວຍ ຕົ້ມໝ້ອມບາດນີ້ພີ່ນ້ອງເອີຍ. ຮຽບຮ້ອຍຂ້າງນີ້ເນາະ ສຽງຕັດໄມ້ເຫຼົາໄມ້. ໂທ້ ຄາດວ່າໄມ້ຜາເຊີລ່ານີ້ຄືຊິພວງພໍຢູ່ບໍ່ອ້າຍ? ພໍຢູ່ ບໍ່ ຕົວນີ້ແຫຼະມັນຊິຍາກນີ້ ເຮັດ. ໂອ້ ອັນເຮັດຢູ່ຂ້າງນີ້ນັ້ນ ຊິເອົາເປັນໄມ້ໄດ໋ເພິ່ນວ່າ ມັນບໍ່ຍາກ ມັນຍາກແບບໃດ? ຍາກນີ້ ແປ້ນປູກໍຕໍ່ກັນ ສາບກັນ ມັນບໍ່ຖືກກັນນະ ລອງ. ອໍ ເພາະວ່າມັນເຮັດຄົນລະອັນໂຊນກັນເລີຍເນາະ. ແມ່ນ. ເຮັດຕາມທີ່ພວກອ້າຍເຮັດໄດ້ຫັ້ນແຫຼະ. ເຮັດໄດ້ໃສ ມັນຈັກຊິເຮັດແນວໃດ ມັນເຮັດຂີ້ຮ້າຍ ຂີ້ຮ້າຍໂພດ. ໂອ້ ເບິ່ງ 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 ເບິ່ງເນາະ. ໂອ້ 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 ເນາະ ປ້າລຸງເພິ່ນວ່າຊິຊົດຊ່ວຍສ່ວນໂຕນີ້ຢູ່ພີ່ນ້ອງເອີຍ ອັນນີ້ກໍໄດ້. ຈັ່ງວ່າລົມກັນໃໝ່ອີກໂຕນີ້ ລົມກັນໃໝ່ຢູ່. ມັນເປັນທີ່ໃດກໍອ້າຍ? ນີ້ໄມ້ທີ່ແຕກ ມັນອັນນັ້ນ ເຂົາຈະທຸບແນວນີ້ກໍບໍ່ໄດ້ ໄມ້ກໍມີແຕ່ມາທຸບແນວນີ້ກໍບໍ່ໄດ້ ມັນບໍ່ທຸບໄດ້ນະ. ໂອ້ ແບບເພິ່ນຕໍ່ເພິ່ນຍັງເອົາຊື່ໆເນາະ. ມັນບໍ່ໄດ້ຂະໜາດນີ້. ເຮັດໄດ້ ເຮັດໄດ້ ແຕ່ມັນບໍ່ໄດ້ຄືກັນ. ໂອ້ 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 ພີ່ນ້ອງ ໂອ້ ເພິ່ນມ້າງອັນນີ້ມື້ນີ້ເນາະ. ໂດຍ ຮຽບຮ້ອຍເບິດແລ້ວພີ່ນ້ອງ ບຶ້ມຕຶ້ມຕັ້ມ ຜູ້ ທາງນັ້ນກໍຫາມ ລະວັງຢຽບຕະປູເດີລູກຫຼ້າ. ໂຕ ນີ້ ເພາະວ່າເປັນເຮືອນທີ່ເພິ່ນເຈະແຕ່ງເອົາຊື່ໆເນາະ. ມັນໂດດ ມັນຢາກລຳບາກສ້າງແດ່ໜ້ອຍໜຶ່ງແຫຼະບາດນີ້ພີ່ນ້ອງເອີຍ. ມັນບໍ່ເຂົ້າສ້າງເຮືອນຄົວນະ. ແຕ່ປູເບິ່ງເຂົາສັບໄປສັບ ຫ້າງໂຕນີ້ຫ້າງໂຕນັ້ນ ມັນໃຊ່ ມັນແບບວ່າ ມັນບໍ່ພຽງເນາະ ບໍ່ພຽງ ບໍ່ນັ້ນນະ. ໂອ້ ອັນໄຟມາ ອັນປະມານຈັກໂມງອ້າຍ? ໄຟມາບໍ່? ແມ່ນ 5 ໂມງເຊົ້າບໍ່? 5 ໂມງແລງ. ໂອ້ ໃສເນາະສະບາດນີ້ພີ່ນ້ອງ ເຈົ້າຂອງບ້ານເຈົ້າຂອງເຮືອນເພິ່ນນີ້ ໄປທາງໃດແຫຼະ? ເຂົາໄປຕັກນ້ຳ. ອໍ ໄປແກ່ນ້ຳ. ໂດຍ ເຊພຸ້ນ ເຊໂປນ. ເພາະວ່ານ້ຳຢູ່ຫ້ອງນ້ຳເບິດພີ່ນ້ອງເອີຍ. ອັນເພິ່ນ ນ້ອງຫົວບອກຕັ້ງແຕ່ມື້ວານນີ້ພຸ້ນ ເພິ່ນວ່ານ້ຳ ລົດເພິ່ນນ້ຳມັນເບິດ ລົດເກັງເພິ່ນ ກໍເລີຍຍູ້ມັນນ້ຳບໍ່ໄດ້ມື້ວານ. ໂອ້ຍ ພີ່ນ້ອງເອີຍເນາະ ຮຽບຮ້ອຍເບິດເດີພີ່ນ້ອງເອີຍ ໄວປານໂກຫົກເລີຍເນາະ. ຂໍແຄ່ມີຟືນມີໄຟມີອຸປະກອນນະເນາະ ເພິ່ນບໍ່ໄດ້ຢ້ານ ຄາດຽວພີ່ນ້ອງເອີຍ. ເຮັດ ອະນາຄົດນີ້ມັນກໍຊິປວກເດ້ນີ້ເນາະ ເພາະວ່າມັນເປັນໄມ້ແບບນີ້ນີ້. ຫ້ວຍ ຖ້າເຮົາບໍ່ປ່ຽນນີ້ແມ່ນປວກກິນ. ມື້ນີ້ມາຖືວ່າທ່ວງທັນເພິ່ນເຮັດອັນວ່າ ຂັ້ນຕອນມ້າງມື້ນີ້ພີ່ນ້ອງ. ລະວັງເດີຕະປູເດັກນ້ອຍ. ໂອ້ ເດີ ເດີ ອູ້ ຕະປູເດີລູກ ເບິ່ງແດ່ ຂະຫຍະຢູ່ ລະວັງເດີ ລະວັງເດີ. ລະອຽດຄັກຢູ່ ຊ່າງເພິ່ນເຮັດເນາະ. ຍັງຈັກຕັບກໍອ້າຍ ໄມ້? ຍັງ ສີ່ ສີ່ໄດ້ຢູ່ດອກເນາະ. ທາງ ຄືວ່າແລ້ວ ເພື່ອຊິອັດຂຶ້ນຮອດພຸ້ນ. ລອງເບິ່ງ. ເອົາເດີພີ່ນ້ອງ ມື້ນີ້ຕຶ້ມຕຶ້ມຕັ້ມເນາະ ເຈີຂັ້ນຕອນຕິດຕັ້ງອັນວົງກົບຢູ່ທາງອັນເຮືອນຄົວນີ້ແຫຼະພີ່ນ້ອງເອີຍເນາະ. ບັນໄດເພິ່ນ ຫຼາຍຜູ້ຫຼາຍຄົນຄືເວົ້າແຫຼະເນາະ ຢາກຕໍ່ເຕີມໂຕນີ້ແດ່ວ່າຊັ້ນ. ໂອ້ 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 ເຮັດ ສາຍຟືນສາຍໄຟລຸງຕຸງຕ້ວຍນີ້ພີ່ນ້ອງເນາະ ມື້ນີ້. ອັນຕັດນີ້ມັນປະມານເທົ່າໃດອ້າຍນີ້ ຕັດອອກນີ້? ຊິແມ່ນໄດ້ ຊິຢ້ານໄດ້ປ່ຽນແມ່ນວ່າ ອັນນັ້ນນຳບໍ່ຈັກເນາະ ອັນວ່າໃບປະຕູ ເພາະວ່າໃບປະຕູອັນ 180 ຜູ້ໃດຊື້ມາ. ຈ້າ ຕົວນີ້ມັນ 200 ປາຍ. ອໍ ໂອເຄ ໂອເຄ ຊັ້ນພໍໄດ້ຢູ່ບໍ່? ມັນຖືກກັນຢູ່ບໍ່? ຈ້າ ໂອເຄເນາະ ຢ້ານເຮົາວ່າ ຢ້ານວ່າມັນຕັດສັ້ນ ແລ້ວຢ້ານວ່າມັນ ອັນວ່າໃບມັນຍາວໂພດນະ. ແຖ ທກແລ້ວ ແທກເລີຍເນາະ. ໂອເຄ ໂອເຄ ໂອ້ ຊ່າງເພິ່ນລະອຽດຄັກຢູ່ດອກພີ່ນ້ອງເອີຍ. ມື້ວານນີ້ຊ່າງເພິ່ນ ຫົວໜ້າຊ່າງເພິ່ນໄປໃສກໍຊ່າງ? ໄປຜູກແຂນຢູ່ເມືອງ ກັບເພິ່ນໄຟຟ້າກໍບໍ່ໄດ້ມາອີກ ອັນນີ້. ເນາະ ມີອັນວຽກອັນຊ່ອຍພີ່ຊ່ອຍນ້ອງນຳມື້ວານເນາະ. ເຈົ້າ. ມັດຜ້າແລ້ວກໍໄຟຊັອດແລ້ວກໍ ເອົາ ພີ່ນ້ອງເອີຍເນາະ ກໍຄາດວ່າມື້ນີ້ຄືຊິສຳເລັດສະເພາະອັນໃສ່ແຜ່ນໃສ່ຝາວ່າຊັ້ນຊະເນາະ. ຊ່າງເພິ່ນບອກວ່າປະມານອາທິດໜຶ່ງ ສາມມື້ແລ້ວພີ່ນ້ອງເອີຍ. ສຳຄັນເນາະ ລະວັງເດີ ສົມບັດລາວເດີພີ່ນ້ອງເອີຍເນາະ. ເສື້ອຜ້າໜ້າແພນ້ອງເພິ່ນພີ່ນ້ອງ ບໍ່ລືມຕື່ມຕຳ. ອັນ ອ້າຍ ອັນເຮົາຂໍໂທດເດີ ອັນເຮົາຂໍຖາມແດ່ ເຮົາ ອັນ ມີຫຍັງເກາະອັນນີ້? ອັນນີ້ນະ ຮັບສານຮັບຫຍັງ ມີຂອງໂບຮານແຕ່ກີ້. ໂອ້ ແປວ່າແບບຂອງໄຫວ້ຂອງຫຍັງຊີ້ບໍ່? ເຈົ້າ. ໂອ້ ບໍ່ຮູ້ພີ່ນ້ອງເອີຍເນາະ. ໂອ້ ມີຮອດນ້ຳໝາກ ນ້ຳເຕົ້າປຸງ ນ້ຳເຕົ້າປຸງກໍມີເນາະ. ເປັນ ໂອ້ ເຈົ້າ ເຈົ້າ ເຈົ້າ. ໂອ້ ເນາະ ແຕ່ລະຄົນນີ້ບໍ່ໄດ້ມີພະແນກຖ້າຈັກນີ້ເນາະ ມີອັນໜ້າທີ່ໃຜມັນເບິດເລີຍ. ປະລຸ່ມຕຶ້ມຕັ້ມເບິດທຸກຄົນ. ໂອ້ ກໍໄວແຫຼະແບບນີ້ພີ່ນ້ອງເນາະ. ໂທ້ ນີ້ ຕັດພາບມາທາງພີ້ກໍຖະໜົນຫົນທາງເນາະ. ນີ້ ສະບັດສະເຫວີຍບາດນີ້ພີ່ນ້ອງເອີຍເນາະ. ສ່ວນມາທາງນີ້ເນາະ ຄອຍທາງເຂົ້າມາ ຜູ້ ນີ້ກັບຊ່ອງຫ້ອງນ້ຳເນາະ. ເວລາລືມຜ້າລືມແພກະຍື່ນລົງໃຫ້ກັນຢູ່ນີ້ກໍໄດ້. ເອົາ ພີ່ນ້ອງເອີຍເນາະ ທາງຊ່າງເພິ່ນກຳລັງຄຸລຸກຄຸຂົ້ວກັນຢູ່ມື້ນີ້. ເຮັດອອກກຳລັງກາຍກ້າມ. ເອົາ ອຶບ ອຶບ ອຶບ. ໂອເຄ ໄປລະ. ມັນ ອັນຊ່າງເພິ່ນວ່າມັນຍາກບໍ່ ທາງນັ້ນມັນເປັນນີ້ໃດອ້າຍ? ເຂົ້າ ໂຄ້ງ ເຂົາເຮັດມັນໂຄ້ງໄປໂຄ້ງມາ ມັນໄປເຮັດກະດານ. ມັນບໍ່ໄດ້ໃສ່ເສົາໂຄ້ງເລີຍ ເຮົາຈະໃສ່ໄດ້ແລ້ວກໍເຮົາຕັດ. ບໍ່ ໂຕນັ້ນໜ້າຈະອັນແບບວ່າເອົາແປ້ນອັນທີ່ນັ້ນກໍໄດ້ບໍ່? ບໍ່ໄດ້ບໍ່? ໄດ້ຢູ່ເນາະ ແປ້ນເຮົາງັດກໍໄດ້ຢູ່ເນາະ ແປ້ນນັ້ນ. ແຕ່ສິລາໃສ່ບໍ່ໄດ້ດອກ ສິລາ. ແມ່ນ ເອົາແປ້ນເອົາເນາະ ເພາະວ່າໄມ້ເຊື້ອລານີ້ກໍຄືຊິພໍແຕ່ໂຕເຮືອນໃຫຍ່ນີ້ແຫຼະ ຂ້ອຍເບິ່ງຕາມຄາດວ່ານະເນາະ. ເອົາແປ້ນນັ້ນເອົາ ຖ້າມັນບໍ່ພໍກໍຈັ່ງຊື້ມາເພີ່ມເນາະ. ກົບເລົາເບິ່ງຫັ້ນແຫຼະ ເພາະວ່າເປັນເຮືອນຄົວ ຖ້າເຮົາ ໃຫ້ຕອກຕະປູມັນບໍ່ຕາຍ ຕົ້ນໄມ້ມັນດອກແລ້ວຈະມັນຫັກລົງ. ເທິງຫັ້ນ. ອໍ ຢູ່ເທິງຫັ້ນບໍ່? ເຈົ້າ ເຮົາມາເຈາະຂຶ້ນໄປຊີຕົວນັ້ນ ມັນເພີ່ມມັນນັ້ນແຫຼະ. ເພາະວ່າບໍ່ກ້າຂຶ້ນແລ້ວບັດນີ້ເນາະ. ເຈົ້າ ມັນດອກແລ້ວຂຶ້ນແລ້ວມັນຫັກ. ແມ່ນໆໆ ຄວາມລາວພີ່ນ້ອງເອີຍເນາະ ເພາະວ່າໄມ້ມັນດົນເດ້ເນາະ. ໄມ້ບາງໆໄດ້ບໍ່? ເຮັດຈັ່ງໃດບາດນີ້ ເພາະວ່າດົນເຕີບແລ້ວ. ໂຕນັ້ນນັ້ນມັນເປັນເຮືອນໄຟ ແລະເອົາແປ້ນເອົາຫຍັງ ອັນນັ້ນກໍທຳມະດາກໍໄດ້ດອກ. ບໍ່ເອົາຜ້າເຊື້ອລາກໍຢ່ານະ ເອົາແຕ່ໂຕເຮືອນກໍໄດ້ເນາະ ເພາະວ່າມັນກໍອູດຄົນຟືນຄົນໄຟຄືເກົ່າ. ເອີຍເນາະ. ເອົ້າ ພີ່ນ້ອງເອີຍ ຖ້າເຈົ້າຂອງບ້ານເພິ່ນມາກ່ອນ ອັນຊື້ແນວຢູ່ແນວກິນມາໃຫ້ຊ່າງເພິ່ນຢູ່. ເພິ່ນກິນເຂົ້າທ່ຽງແລ້ວບໍ່ມື້ນີ້ເນາະ? ໃສ ອຶບ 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 ຊຶບ ຮຶບ ຊຶບ. ເນາະ ກະ ມື້ນີ້ມາອັບເດດມື້ທີສາມເນາະ. ຟືນໄຟມາ ບາດສາຍຝົນກໍໂປຍປາຍບາດນີ້ພີ່ນ້ອງເອີຍເນາະ. ລົມໜາວ ສຽງແຫບ ໂອ້ຍ ເຈັບຄໍພີ່ນ້ອງ ຫາຊື້ຫືດຊື້ຢາກິນກ່ອນ. ເນາະ ເອົາ ຊິຖ່າຍທີລະມຸມລະມຸມໃຫ້ພີ່ໃຫ້ນ້ອງເບິ່ງແຕ່ລະມຸມບ້ານເນາະ ມັນຊິງົດງາມສ່ຳໃດ. ດຽວປັບ ໂອເຄ ຊ່າງເພິ່ນບອກມາວ່າ ຖ້າຊິເຮັດມຸງເຮືອນຄົວນີ້ ມັນຍາກວ່າຊັ້ນພີ່ນ້ອງເອີຍ. ຖ້າຊິເອົາຝາເຊື້ອລາ ຊິເອົາເປັນແປ້ນອັນນີ້ແຫຼະເນາະ ແປ້ນໄມ້ເຮົານີ້ ກົບ ແລ້ວກະພໍໄດ້ຕອກໃສ່ ເພາະວ່າມັນອັນນັ້ນເນາະ. ເອົາ ງົດງາມພີ່ນ້ອງເອີຍ ບ້ານເນາະ ຫຼັງນີ້. ໂທ້ ໃສ່ເນາະ ຫາເບິ່ງ ຕະປູແປດບໍ່ພໍ ເອົາຈັກໂລໜຶ່ງ. ອໍ ຕະປູແປດບໍ່? ເຈົ້າ ໂອເຄ ໂອເຄ ໄດ້ ໄດ້ ໄດ້ເນາະ. ດຽວຊິພາກັນອອກໄປຊື້ຢູ່ຮ້ານທາງນອກນີ້ແຫຼະເນາະ. ຕະປູແປດບໍ່ພໍວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ເພິ່ນເຮັດໄປສັງເນາະ ທາງນັ້ນພີ່ນ້ອງ ເພິ່ນຖາງປ່າ ແມ່ນົມ. ໂອ້ ເພິ່ນຈະຫາແກງໜໍ່ໄມ້ທາງແມ່ເພິ່ນພຸ້ນພີ່ນ້ອງເອີຍ ໄປຫາເກັບເຄື່ອງປ່າຂອງດົງຢູ່. ຍັງບໍ່ທັນຍໍເຂົ້າທ່ຽງບໍ່ແມ່? ໂອ້ ໂດຍ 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 ເອົາລູກຊື້ແນວກິນມາ. ບໍ່ເຫັນເຈົ້າຂອງບ້ານເພິ່ນພຸ້ນຢູ່ພີ່ນ້ອງເອີຍ ຢູ່ສວນພຸ້ນມື້ນີ້ເນາະ. ເອົາ ຖ່າຍເພິ່ນມາແປັບໜຶ່ງຊັ້ນພີ່ນ້ອງເອີຍ. ເອົາເລີຍເດີບາດນີ້ພີ່ນ້ອງເອີຍ ດີເທົ່າວ່າເຮືອນລາວມັນຫຸ້ມມັນຫໍ່ແດ່ເນາະ. ຟ້າຝົນຮົ່ວມື້ນີ້ພີ່ນ້ອງເອີຍເນາະ ຝົນຕົກ. ເອົາ ເຮັດຈັ່ງໃດລະບາດນີ້? ແຕ່ວ່າເສຍແຕ່ວ່າຫຼັງຄາມັນຢາກເກົ່າແດ່ໜ້ອຍໜຶ່ງ ແຕ່ວ່າກໍຍັງໃໝ່ຢູ່ເນາະ. ພີ່ ທາງແມ່ເພິ່ນ ແມ່ໄປເກັບຫຍັງອັນນີ້? ໃສ່ໜໍ່ໄມ້. ຊິມາແກງໜໍ່ໄມ້. ໂອ້ ກິນແລ້ວຊື່ປາ. ໂອ້ ເພິ່ນກິນເຂົ້າທ່ຽງແລ້ວ. ໂດຍ. ມາບໍ່ທັນຊ້ຳມື້ນີ້ເນາະ. ສະບາຍດີເດີແມ່ເດີເນາະ. ອັນລູກກະຊື້ວ່າຊິມາຝາກສົ່ງຝາກຊ່າງເພິ່ນນີ້ແຫຼະແມ່. ໂດຍ. ນີ້ເນາະ ຂອງກິນເດີ ເອົາໄວ້ເດີ. ເພິ່ນໄປໃສລະ? ຕັກນ້ຳ. ໄປຕັກນ້ຳ. ໂດຍ. ມາແລ້ວພີ່ນ້ອງເອີຍ ເບິ່ງໆເນາະ ທາງອາຈານເພິ່ນ. ຮະ? ໂອ້ຍ ຄົນນຶກວ່າເອົາກະຕຸກໃຫຍ່ໄປຫິ້ວໄປຫຍັງ ເອົາຈັບເຈື່ອ. ໂກ ສະບາຍດີ. ໂອ້ ປະທານປ້ອງເພິ່ນກໍມາມື້ນີ້ພີ່ນ້ອງເອີຍ. ຈັ່ງພໍແລ້ວ ຝົນຈັ່ງຕົກ. ໂອ້ຍ ເຈົ້ານີ້ເນາະ ເຮັດໃຫ້ຝົນຟ້າຕົກກໍເປັນ. ໂອ້ຍ ໄປເດ້ ມີແຕ່ຊາຍບັກເຖິກໆເນາະ ຫິ້ວຕຸກນ້ອຍໆ ຕາຍຄັກ. ພີ່ ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກະ ໂອ້ຍ ຟ້າຝົນຕົກພີ່ນ້ອງເອີຍເນາະ. ຝົນຕົກຟ້າຮົ່ວມື້ນີ້. ນີ້ ຄິດວ່າໄປຕັກນ້ຳມາຢູ່ຫ້ອງນ້ຳນະ. ມີແລ້ວ. ອໍ ເຈົ້າໄປຕັກແລ້ວ. ຂໍນ້ຳເຂົາເຈົ້າ. ອັນນີ້ໄປຕັກອັນນ້ຳເຂົາເຈົ້າມາລ້າງຖ້ວຍລ້າງບ່ວງຊື່ໆ. ສະບາຍດີ. ສະບາຍດີ. ໂອ້ ເປັນຫຍັງຝົນຄືຕົກມື້ນີ້? ຮະ? ສົງໄສບ່າວປະທານປ້ອງມາເນາະ ແມ່ນບໍ່? ເອົາຫຍັງສູ່ຊ່າງເພິ່ນກິນຕອນທ່ຽງ? ຊື້ປານິນ. ແບບນ້ອງກັບ ນ້ອງ ອັນວ່າອ້າຍມາສວຍໜ້ອຍໜຶ່ງມື້ນີ້ ແລ້ວແຫຼະເນາະ. ໂອ້ ໄວອີ່ຫຼີພີ່ນ້ອງເອີຍ. ຄັກແລ້ວນີ້ ຝົນກໍຮົ່ວຊ້ຳມື້ນີ້ ໄຄຢູ່ດອກ ມັນຫຸ້ມເດ້ເນາະ. ໄປເຂົ້າຮົ່ມພຸ້ນ ເຂົ້າພຸ້ນກໍໄດ້ເນາະ. ໂອ້ ມັນຂີ້ຝຸ່ນ ມາພີ້ ມາພີ້ເນາະ. ໂອ້ຍ ໃສ່ໄປທຸກທີບ ເຈົ້າກໍໄດ້ເນາະ. ໂທ້ ກະຕຸກກະແຕກ. ໄປເຮັດອີ່ໄດ້ກະຕຸກກະຈັ່ງແຕກ. ສາຍມັນຂາດ. ເປັນຫຍັງ ມື້ວານນີ້ອັນນ້ຳຢູ່ຫ້ອງນ້ຳບໍ່ມີເນາະ. ມື້ນີ້ນ້ອງເພິ່ນຕຽມໄວ້ຕັ້ງແຕ່ເຊົ້າພຸ້ນ ບໍ່ຈັກບໍ່? ແຕ່ມື້ຄືນນີ້. ມື້ຄືນນີ້? ໂດຍ. ຄິດວ່າຫຼັບບໍ່ນອນ ບໍ່ໄດ້ນອນບໍ່? ເນາະ ສົງໄສນອນບໍ່ຫຼັບ ໄປຫາຍູ້ນ້ຳມາແລ້ວ ພີ່ນ້ອງ ຕາມເບິ່ງເນາະ. ຕັ້ງແຕ່ 6 ໂມງ. ໄຟມາຈັກໂມງເກາະ? 6 ໂມງ. ເນາະ ສ້າງ ຂອງແຕ່ໄຟມາ ຊ່າງເພິ່ນກະຖືວ່າດຳເນີນການເລີຍ ພີ່ນ້ອງເອີຍ ມື້ນີ້ເນາະ. ຫາກະ ຜູ້ ມື້ນີ້ທາງພວກເຮົາຂຶ້ນໄປນອນຢູ່ທາງບ້ານດົງເນາະ ກະເລີຍແວະໄປຫາທາງຄອບຄົວຂອງນ້ອງອາເຈືອງກັບນ້ອງຮັງເນາະ ລົ້ມເຫຼວ ອັນການຊື້ທີ່ຊື້ດິນກະບໍ່ໄດ້ ເປັນທາງຜ່ານຂອງສິ່ງບໍ່ດີວ່າຊັ້ນ ກະເລີຍບໍ່ໃຫ້ເອົາເນາະ ມີແຕ່ຫາໝ່ອງໃໝ່ບາດນີ້. ມີຢູ່ບໍ່ຄົນຄືຂາຍແຖວບ້ານເຈົ້າພີ້? ບໍ່ຮູ້ເນາະ ໜ້າຈະບໍ່ມີ. ເພາະວ່າກະເປັນດິນໃຜດິນມັນແຫຼະເນາະ. ເອົາຊະພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນພັກພຸງພັກຜ່ອນກ່ອນຊັ້ນເນາະ ພາກັນຍ່າງກະສືບກະເຊົ້າມາແຕ່ພຸ້ນ ເພິ່ນມາແຕ່ເຊົ້າເຕີບບໍ່? ໂດຍ ໂດຍ ໂດຍ. ໂອ້ ຄືແປຄືແປນແທ້ ໄປປັດກວາດແຕ່ເຊົ້າແທ້ນີ້ເນາະ. ແມ່ນ. ນ້ອງໄປຫາໜໍ່ໄມ້ນຳ. ເອົ້າ ມີໜໍ່ໄມ້ນຳມື້ນີ້? ໂດຍ. ໂອ້ ຢາກຢູ່ເດ້ ສຸກແລ້ວບໍ່? ກຳລັງອັນ ຈະວ່າຍັງບໍ່ທັນໄດ້ຕົ້ມຊ້ຳ. ກຳລັງຊິ ໂອເຄ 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 ຊະພີ່ນ້ອງ ພໍດີແຫຼະ ທາງບ່າວບຸນເພິ່ນກຳລັງຊິເຂົ້າມາຢູ່. ຕະປູແປດບໍ່ພໍເພິ່ນວ່າພີ່ນ້ອງເນາະ. ໂອ້ຍ ຊິໃຫ້ອັນປະທານປ້ອງແລ່ນອອກໄປບໍ່ພີ່ນ້ອງ? ມັນບໍ່ຢາກໃຊ້ລາວ ດຽວໃຫ້ບ່າວບຸນເພິ່ນໄປກໍໄດ້ ເພິ່ນມີງົບຊື້ເນາະ. ເອົາຊະ ໂອເຄນ້ອງເນາະ ພັກຜ່ອນ ແລ້ວກະອັນຕຽມເບິ່ງເດີ. ອັນເຫັນເມື່ອກີ້ນີ້ເນາະ ອັນເພິ່ນຖິ້ມອີ່ຫຍັງລົງ ອັນຢ່າໃຫ້ເດັກນ້ອຍຍ່າງເດີນ້ອງເດີ ເພາະວ່າຢ້ານເດັກຕະປູເນາະ. ຢ້ານເດັກຕະປົງຕະປູ ພໍດີແຫຼະ ໃຫ້ເພິ່ນແລ້ວກ່ອນ ຈັ່ງພາກັນເກັບມ້ຽນບາດນີ້ເນາະ. ຢຽບເຂົ້າໄປຫັ້ນ ໂອ້ຍ ເປັນຜູ້ສາວຂາເຄແລ້ວແຫຼະຫັ້ນ ພີ່ນ້ອງເອີຍເນາະ. ຊິໄປດິນໄປຫຍັງກໍບໍ່ໄດ້ແລ້ວບາດ. ໂອ້ຍ ເນາະ. ເອົາ ໂອເຄ ສະ ຂໍເຂົ້າອັນຫ້ອງໂນ້ງຫ້ອງນ້ຳກ່ອນເດີ. ໂດຍ. ສະບາຍດີເນາະ. ພີ່ນ້ອງເອີຍເນາະ ມາໄວໄປໄວແດ່ ພໍ່ຈັນກໍ ເອົາ ຄືຊິບໍ່ໄດ້ໄປ ຖ້າກິນແກງໜໍ່ໄມ້ກ່ອນເນາະ ຫິວເຂົ້າ. ມື້ນີ້ອອກປາກເອງເລີຍມື້ນີ້ເນາະ. ງາມພີ່ນ້ອງເນາະ ງາມ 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 ເພາະວ່າເຮືອນ ແຕ່ວ່າໄມ້ຝາເຊີລ່ານີ້ໜ້າຊິພໍແຕ່ໂຕເຮືອນໃຫຍ່ ແຕ່ວ່າອ້າຍຊ່າງເພິ່ນບອກວ່າມັນ ຖ້າໄປໃສ່ພຸ້ນນະມັນບໍ່ໄດ້ເນາະ ເພິ່ນຈັບເສັ້ນຈັບຂ່າວມັນບໍ່ຕົງ ບໍ່ສາມາດໃສ່ອັນວ່າໄມ້ຝາເຊີລ່າໄດ້. ກະມີແຕ່ຊິໃຫ້ຊ່າງເພິ່ນກົບໄມ້ແປ້ນເອົາເນາະ ກົບໄມ້ປົງໄມ້ແປ້ນແຫຼະ ໃຫ້ເພິ່ນຕອກໃສ່ ເພາະວ່າມັນເປັນໝ່ອງຈູໄຟຊື່ໆ. ຖ້າເຮົາຊິເອົາຝາເຊີລ່າກະ ມັນຢ້ານມັນດຳ ມັນຢ້ານມັນເກົ່າວ່າຊັ້ນຊະເນາະ ບໍ່ຄ່ອຍເຂົ້າກັນປານໃດ. ກະຕິດຕາມເບິ່ງ ຕິດຕາມເບິ່ງເນາະ ພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວຈັນຂໍໂຕລ່ຳລາອີກກ່ອນ ພີ່ນ້ອງເອີຍເນາະ. ຫາຊົນຟ້າຊົນຝົນກ່ອນ ຝົນຕົກ ໂອ້ຍ ຕາຍບາດນີ້ ພີ່ນ້ອງເອີຍ. ຮຳເຂົ້າຜູ້ໃດແລ້ວອັນນີ້ເນາະ ເຂົາເກັບເບິດແລ້ວບໍ່ເດ້ ເຂົ້ານາຂ້ອຍ ພີ່ນ້ອງ. ທາງບ້ານພຸ້ນເນາະ. ໄປຊັ້ນພີ່ນ້ອງ ທັກທາຍສະບາຍດີສ່ຳນີ້ເດີ ເຈີກັນໃໝ່ເນາະ ສະບາຍດີພີ່ນ້ອງ. ໂອ້ ເນາະ ຄູ່ມື້ເອົາຊື່ໆ ພີ່ນ້ອງເອີຍ ພາບບັນຍາກາດແບບນີ້ເນາະ ບໍ່ວ່າຝູງແບ້ຝູງງົວ ຫຼາຍບ້ານນີ້ເນາະ. ໂທ້ ມີແຕ່ໂຕງາມໆ. ໂອ້ຍ ຝົນຕົກປຽກໝົດແລ້ວພີ່ນ້ອງເອີຍເນາະ ເຂົ້າຊົນຮົ່ມຊົນຝົນກ່ອນ. ໂທ້ ມີແຕ່ງົວງາມພີ່ນ້ອງເອີຍ. ເອັດ.